ສະບາຍດີ, ຢູທູບເບີຈະພາທ່ານຜູ້ຊົມໄປເລາະໄປທ່ຽວ. ທ່ານຢາກໄປທ່ຽວໃສ? ຫາກວ່າມານະຄອນຫຼວງວຽງຈັນແລ້ວ ຢາກໃຫ້ຢູທູບເບີກິນໜ້ອຍແຊນແນວພານຳທ່ຽວ ກໍຕິດຕໍ່ໄດ້ເດີ້. ຢາກໄປທ່ຽວໃນນະຄອນຫຼວງວຽງຈັນ, ວັງວຽງ, ເມືອງເຟືອງ, ກິນໜ້ອຍແຊນແນວ ຍິນດີໃຫ້ບໍລິການ. ມີລົດສະດວກສະບາຍ, ມີທັງລົດໄຟຟ້າ, ລົດນ້ຳມັນ, ທ່ານມັກແບບໃດ ເລືອກໄດ້ເລີຍເຈົ້າ. ຮັບຮອງວ່າທ່ານຈະບໍ່ຜິດຫວັງແນ່ນອນ. ປະເພດລົດຖືວ່າສະດວກສະບາຍ, ເປັນປະເພດພຣີມຽມເລີຍລະເຈົ້າ. ບໍລິການດ້ວຍຄວາມຈິງໃຈ, ຟຣີ, ຕັດຕໍ່ຖ່າຍທຳວິດີໂອຄລິບທຸກການເດີນທາງທີ່ທ່ານໄປທ່ອງທ່ຽວ ຟຣີໃຫ້ກັບທ່ານຜູ້ຊົມເພື່ອເປັນທີ່ລະນຶກ. ຢ່າລືມຕິດຕໍ່ຫາເຮົາໄດ້ເດີ້. ກິນໜ້ອຍແຊນແນວ 020 577 6246. ກິນໜ້ອຍແຊນແນວ ຍິນດີໃຫ້ບໍລິການດ້ວຍຫົວໃຈ, ຮັບປະກັນການເດີນທາງຂອງທ່ານຈະບໍ່ຜິດຫວັງແນ່ນອນ ແລະ ປະສົບການທີ່ແບບໃໝ່. ຂອບໃຈ. ຕອນກາງຄ່ຳກາງຄືນ ບໍ່ມີຫຍັງນອກຈາກຈະພາທ່ານຜູ້ຊົມເລາະເບິ່ງ ບໍ່ມີຫຍັງນອກຈາກຈະພາທ່ານຜູ້ຊົມເບິ່ງວິວທິວທັດນະຄອນຫຼວງວຽງຈັນ. ເບິ່ງແລ້ວເບິ່ງອີກ, ເບິ່ງແລ້ວເບິ່ງອີກ. ສຳລັບຜູ້ທີ່ຍັງບໍ່ທັນໄດ້ມີໂອກາດມາຢາມວຽງຈັນບໍ ມາຢາມເມືອງລາວບໍເນາະ, ຜູ້ຢູ່ຕ່າງປະເທດ ເບິ່ງຄລິບນີ້ໄປກ່ອນເດີ້. ເຫັນໃຈກໍເຂົ້າໃຈຜູ້ຄົນທີ່ຢູ່ໄກບ້ານໄກເມືອງເນາະ. ກໍເຊື່ອໝັ້ນຢູ່ດອກວ່າເພິ່ນກໍຄິດຮອດບ້ານ ຄິດຮອດເມືອງຢູ່, ແຕ່ເພິ່ນຍັງບໍ່ທັນມີໂອກາດໄດ້ມາເທື່ອ. ສະນັ້ນກໍເບິ່ງຊ່ອງແອດມິນໄປກ່ອນເນາະເຈົ້າ. ມີໂອກາດກໍມາທ່ຽວມາຫຼິ້ນບ້ານເຮົາເດີ້. ບໍ່ຄ່ອຍ ອັນນີ້ບໍ່ມີໃຜຂໍ ກໍຂໍຟັງເອງເນາະເຈົ້າ. ພໍດີແອດມິນເອງພາແຂກໄປທ່ຽວເນາະ ມື້ນີ້ພາແຂກໄປທ່ຽວ ສົ່ງເພິ່ນແລ້ວ ສົ່ງເພິ່ນກັບເຂົ້າໂຮງແຮມແລ້ວ. ມານີ້ທີ່ເຮົາໄດ້ເດີນທາງກັບເມືອບ້ານເມືອເຮືອນ ຕ້ອງຂໍຂອບໃຈນຳລູກຄ້າເນາະ ທີ່ເພິ່ນໄດ້ອຸດໜູນ, ເພິ່ນເປັນ FC ພ້ອມເດ້, ເພິ່ນໄດ້ອຸດໜູນເໝົາລົດແອດມິນໄປແຕ່ເຊົ້າພຸ້ນນະ ໝົດມື້ເລີຍມື້ນີ້. ສະນັ້ນກໍເລີຍແບບວ່າສົ່ງເພິ່ນຮຽບຮ້ອຍ, ເພິ່ນກໍວ່າມ່ວນຫຼາຍ ປະມານນັ້ນເຈົ້າ. ຂໍຂອບໃຈຫຼາຍ. ທ່ານຜູ້ຊົມທ່ານໃດທີ່ສົນໃຈເນາະ ຢາກອຸດໜູນແອດມິນ ບວກກັບທ່ານຜູ້ຊົມເອງກໍໄດ້ໄປທ່ຽວ ຫຼືວ່າໄປວຽກກໍແລ້ວແຕ່ເນາະ, ສາມາດຕິດຕໍ່ຫາແອດມິນໄດ້ 020 577 6246. ວັອດແອັບກໍໄດ້ເຈົ້າ, ໂທມາກໍໄດ້ 020 577 6246. ທັງຈະເໝົາກໍໄດ້ເນາະ, ຢາກໄປວັງວຽງເມືອງເຟືອງບໍ່ ກໍສາມາດສອບຖາມແອດມິນໄດ້, ຊ່ວຍເຫຼືອກັນເນາະເຈົ້າ. ແອດມິນແທ້ກໍຫາຫຼາຍທາງ, ຄັນບໍ່ໄດ້ຢູ່ໄດ້ນອນເນາະ, ຄັນບໍ່ຫາ ມັນກໍລາຍຈ່າຍມັນກໍຫຼາຍໂພດ. ສະນັ້ນກໍເລີຍແບບວ່າຕ້ອງໄດ້ວິ່ງເຕັ້ນຫັ້ນລະເຈົ້າ, ຊີວິດໃນເມືອງໃຫຍ່ເນາະ, ເຖິງແມ່ນວ່າເຮົາຈະໃຫຍ່ຢູ່ພີ້ ແຕ່ວ່າກໍເວົ້າເລື່ອງອີ່ຫຍັງກໍຢ່າເນາະ, ມັນກໍຕ້ອງໄດ້ສືບຕໍ່ ຫັ້ນນັ້ນແຫຼະເຈົ້າ. ອັນນີ້ເຮົາກໍຍັງຢູ່ທີ່ຖະໜົນລ້ານຊ້າງເຈົ້າທ່ານຜູ້ຊົມ. ເອົາ ຈະພາໃຫ້ທ່ານຜູ້ຊົມເບິ່ງຈົນໄປຮອດພຸ້ນແຫຼະ, ແຖວບ່ອນຈຸດໄກໆ ສົມຄວນເຕີບເນາະເຈົ້າ, ໄປທາງຖະໜົນໄກສອກໄກສອນ ອີ່ຫຍັງປະມານນີ້ເຈົ້າ. ວຽງຈັນເຮົານີ້ກະ ມັນກະພັດທະນາໄປຕາມສະໄຕແບບເຮົາຫັ້ນນະເຈົ້າທ່ານຜູ້ຊົມ, ຄ່ອຍເປັນຄ່ອຍໄປ ເພິ່ນວ່າ ຄ່ອຍສ້າງຄ່ອຍສາໄປເນາະ, ກະຊິປະມານນີ້. ເພາະວ່າທຸກມື້ທຸກເວັນນີ້ມັນກໍຕ້ອງໄດ້ມີການສ້າງຫັ້ນແຫຼະເນາະ. ໂອ້ ເຮົາໄປເບິ່ງຢູ່ຈຸດອັນນັ້ນເຈົ້າທ່ານຜູ້ຊົມ, ຢູ່ຈຸດທີ່ເພິ່ນສ້າງເນາະ ໜອງບົວທອງ, ໜອງບົວທອງໄປຂອບເຂດໜອງດ້ວງ ອາກາດເນາະ, ບ້ານອາກາດ ໃກ້ຊິຮອດວັດໄຕ, ຂອບເຂດລັດສະໝີ 2-3 ກິໂລແມັດມົນທົນ. ປາດໂທ້ ທ່ານຜູ້ຊົມເອີຍ ສະອອນແທ້ເອົາວ່າເນາະເຈົ້າ, ສະອອນຂະໜາດວ່າເພິ່ນສ້າງ ປາດໂທ້ ນາຍທຶນນີ້ແນ່ນອນເຈົ້າທ່ານຜູ້ຊົມ, ສ່ວນໃຫຍ່ກະ ແມ່ນນາຍທຶນຈາກຈີນຫຼາຍ ເພິ່ນມາລົງທຶນເນາະ. ອັນນີ້ລັດຖະບານລາວເປີດກວ້າງທຸກຊາດ ທ່ານຈະຢູ່ປະເທດໃດກໍຢ່າເນາະ ຖ້າຫາກວ່າສົນໃຈຢາກລົງທຶນ ເພິ່ນກໍບອກວ່າມາໄດ້ສະບາຍເຈົ້າ ມາລົງທຶນ ຕິດຕໍ່ຫາເພິ່ນເນາະ ປະມານນັ້ນເຈົ້າ. ເອົາລະ ກໍຖືວ່າກໍຫຼາຍຫັ້ນແຫຼະ ສຳລັບການລົງທຶນ ມີຫຼາຍລະ ວຽງຈັນນີ້ ຮັບຮອງວ່າ 5 ຫາ 10 ປີນີ້ເຈົ້າ ທ່ານຜູ້ຊົມ ວຽງຈັນນີ້ກໍ ໂອ້ ຊິບໍ່ທຳມະດາແລ້ວລະ ຕົວເມືອງຂະຫຍາຍ ຂະຫຍາຍອອກ ຂະຫຍາຍອອກ. ອີກຢ່າງໜຶ່ງກໍສິ່ງທີ່ດີໃຈ ເຮົາກໍເວົ້າມາຕະຫຼອດກ່ຽວກັບຖະໜົນຫົນທາງຫັ້ນນະເຈົ້າ ເພິ່ນໄດ້ມີການຫາຕົວເມືອງເນາະ ກ່ຽວກັບຖະໜົນຫົນທາງ ຖືວ່າປູຄອນກຣີດ ອັນນີ້ນີ້ຖືວ່າຄັກຫຼາຍເຈົ້າ ຄັກຫຼາຍ ເປັນສິ່ງທີ່ແອດມິນມີຄວາມພາກພູມໃຈຫຼາຍເຈົ້າ. ທ່ານຜູ້ຊົມ ປະຕູໄຊນີ້ເບິ່ງຍາມໃດກໍບໍ່ເບື່ອຈັກເທື່ອ ເພິ່ນງາມໆເນາະເຈົ້າ ເພິ່ນງາມອີ່ຫຼີ ຍອມຮັບວ່າເພິ່ນງາມເດ້ ປະສົມປະສານກົມກືນ ເບື້ອງລຸ່ມນີ້ກໍແມ່ນຄ້າຍໆຄືຝຣັ່ງເສດ ສ່ວນວ່າຈອມເທິງກໍແມ່ນເປັນລາວເຮົາເນາະ ອັນນີ້ນະ ແຕ່ວ່າກໍບໍ່ເຄີຍຈັກເທື່ອດອກ ກໍບໍ່ເຄີຍໄປຝຣັ່ງເສດດອກ ກໍມີວາສະໜາກໍຊິໄດ້ໄປນຳເພິ່ນຢູ່ບໍ່ຊາດນີ້ ຫາແບບນີ້ນະ ຫາກິນແບບນີ້ ໂອ້ ຢ້ານບໍ່ໄດ້ໄປນຳເພິ່ນແລ້ວ ແຕ່ກໍບໍ່ຊ່າງວ່າເນາະເຈົ້າ ບຸນຮອດຍອດເຖິງ ຄັນຢາກວ່າກໍຊິໄດ້ໄປເບິ່ງບ້ານເບິ່ງເມືອງເພິ່ນ ໄປເບິ່ງປະເທດເພິ່ນ ແຕ່ວ່າເຮົາກໍໄດ້ໄປຢູ່ ແຕ່ວ່າກໍບໍ່ທັນເຖິງຂະໜາດທາງຢູໂຣບ ບໍ່ທັນໄດ້ໄປ ສະນັ້ນກໍ ໂອ້ຍ ກໍຢາກໄປຢູ່ເນາະເຈົ້າ. ເອົາ ລາວເຮົານີ້ກ່ອນ. ຕອນນີ້ເຮົາກໍມາທີ່ທາງຖະໜົນ ຊິອອກໄປຖະໜົນໄກສອນ ທ່ານຜູ້ຊົມກໍເຫັນຫຼາຍແຫຼະ ແຕ່ວ່າແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງກ່ຽວກັບເລື່ອງການອັບເດດຄູກັ້ນກາງກັ້ນທາງຂັ້ນ BRT ນະເຈົ້າ ທ່ານຜູ້ຊົມ. ຈຸດປະສົງເປົ້າໝາຍແທ້ໆນີ້ກໍໃຫ້ທ່ານຜູ້ຊົມໄດ້ເບິ່ງອ້ອມຮອບຕົວເມືອງຫັ້ນນະ ສຳລັບຜູ້ທີ່ຄິດຮອດບ້ານຮອດເມືອງ ຄືເວົ້າຫັ້ນນະເຈົ້າ. ອີກຢ່າງໜຶ່ງ ບັດນີ້ເຮົາມາຖະໜົນນີ້ ເພິ່ນມີການປັບປຸງໃໝ່ຫັ້ນນະເຈົ້າ ກ່ຽວກັບເລື່ອງອັນນັ້ນ ນີ້ເຮົາຈະເຫັນວ່າ ນີ້ ບ່ອນກັ້ນກາງ BRT ເຈົ້າ ທ່ານຜູ້ຊົມສັງເກດເບິ່ງເນາະ ຖືວ່າເພິ່ນເຮັດ ໂອ້ ລຽນໃສ່ລາຍເດ້ເຈົ້າ ນີ້ທ່ານຜູ້ຊົມ ກໍຊິໄປໄວແດ່ໜ້ອຍໜຶ່ງເນາະເຈົ້າ. ນີ້ລະຖືວ່າ ໂອ້ ແມ່ນວ່າໃສ່ຂັ້ນກາງເບິດ ແລ້ວກໍໃສ່ສະທ້ອນແສງພ້ອມ ບາດນີ້ ສ່ວນໃຫຍ່ມັນມັກເກີດອຸບັດຕິເຫດເດ້ເນາະ ມັກເກີດອຸບັດຕິເຫດ ຕຳເອົາເນາະ. ອັນນີ້ກໍຄືວ່າມັນຕ້ອງຄ່ອຍໄປຄ່ອຍມາຫັ້ນນະເຈົ້າ. ໜຶ່ງ ມັນງາມ ສອງ ມັນເປັນສະທ້ອນແສງໃຫ້ເຮົາໄດ້ເຫັນເຖິງຄວາມປອດໄພຕ່າງໆ. ແຕ່ບາງບ່ອນນີ້ເພິ່ນເຮັດແລ້ວແບບນີ້ນີ້ເຈົ້າ ທ່ານຜູ້ຊົມ ກໍຍັງມີຄົນໄປຕຳເດ້ ຍັງມີຄົນໄປຕຳເດ້ ໄປຕຳຂອບຫັ້ນ ແລ້ວມັນຈໍ້ເດ້. ຄັນບວກກັບເຮົາບາງເທື່ອເນາະ ກໍເວົ້າວ່າມຶນເມົາແດ່ບໍ ຈັ່ງຊີ້ນະ ມັນກໍຢາກວ່າເດ້ເນາະເຈົ້າ. ໂອ້ ເຮົາກໍເວົ້າບໍ່ຜິດແທ້ໆນີ້ເຈົ້າ ທ່ານຜູ້ຊົມ ເບິ່ງແມ້ ຕຳກັນແລ້ວນີ້ນະ. ໂອ້ ນີ້ ລົດໃຫຍ່ລົດຈັກ ໂອ້ຍ ເຮົາກໍເວົ້າເນາະເຈົ້າ ເຮົາກໍເວົ້າ ນີ້ ອຸບັດຕິເຫດຫັ້ນນະເກີດຂຶ້ນ. ໂອ້ຍ ເອົາ ຂໍໃຫ້ປອດໄພເດີ ລົດໃຫຍ່ກັບລົດຈັກ ອັນນີ້ນະ ປະທະກັນແລ້ວນີ້ນະ. ຢູ່ທີ່ຖະໜົນອັນນີ້ນະເຈົ້າ ຢູ່ທີ່ຖະໜົນໄກສອນນີ້ນະ ແຖວໂພນສະອາດນີ້ເຈົ້າ. ໂອ້ ອັນນີ້ແຫຼະເນາະເຈົ້າ ເພິ່ນວ່າ ຄ່ອຍໄປຄ່ອຍມາເດີພີ່ນ້ອງປ້ອງປາຍເຮົາ ໄປຢູ່ທີ່ວຽງຈັນຢູ່ລາວ. ຂໍໂທດເດີ ພາບມັນຢາກອັນນັ້ນເມື່ອກີ້ນີ້ ຈັກຊິເປັນຈັ່ງໃດແຫຼະ ນີ້ກໍໄກ່ເກ່ຍກັນຢູ່ນີ້ນະເນາະ ເພິ່ນກໍລົມກັນຢູ່ນີ້. ສອງຄັນນະເຈົ້າ. ເອົາ ເຮົາມາສືບຕໍ່ ລົດໃຫຍ່ກັບລົດຈັກສອງຄັນ. ໂອ້ ເນາະ ຊິເປັນຈັ່ງໃດບໍ່ແຫຼະ ອຸບັດຕິເຫດນີ້ ຂໍຢ່າຊິເກີດຂຶ້ນກັບຜູ້ຂ້າເດີ. ເຮົານີ້ເວົ້າວ່າເຮົາຕັ້ງສະຕິ ທີ່ສຸດເດີເຈົ້າທ່ານຜູ້ຊົມ ເຮົາກໍຕັ້ງສະຕິທີ່ສຸດ. ອັນເລື່ອງແນວນີ້ນີ້ມັນເນາະ ຈັກຊິວ່າເນາະເຈົ້າ. ເອົາ ເຮົາມາຕໍ່ ເຮົາມາລົມກັນຕໍ່ກ່ຽວກັບເລື່ອງນີ້ແຫຼະ ເລື່ອງໄຟເຍືອງທາງແຖວນີ້ນີ້ກໍ ໂອ້ຍ ຢາກມືດເຈົ້າ ຢາກມືດເນາະ. ຄັນວ່າເປັນໄປໄດ້ແທ້ນີ້ ນະຄອນວຽງຈັນເຮົານີ້ຢາກໃຫ້ສະຫວ່າງໄສວກວ່ານີ້ນະ. ນີ້ມັນຢາກມືດໂພດເຈົ້າ ທ່ານຜູ້ຊົມ. ຖ້າຫາກມີທ່ານຜູ້ຫຼັກຜູ້ໃຫຍ່ຕ່າງໆເນາະ ທີ່ວ່າເພິ່ນໄດ້ເບິ່ງໄດ້ຕິດຕາມເຮົານີ້ ກໍດ້ວຍຄວາມຮັກນີ້ແຫຼະເຈົ້າ ຮັກປະເທດຊາດບ້ານເມືອງນີ້ເນາະ ຮັກນະຄອນຫຼວງວຽງຈັນນີ້ນະ. ເຖິງແອດມິນຈະບໍ່ແມ່ນຄົນກຳເນີດຢູ່ນະຄອນວຽງຈັນ ໂດຍພື້ນຖານກໍແມ່ນຢູ່ ແຕ່ແອດມິນນີ້ກໍມາໃຫຍ່ຢູ່ວຽງຈັນເຈົ້າ ມາໃຫຍ່ຢູ່ວຽງຈັນເນາະ. ຢາກເວົ້າປະຫວັດໜ້ອຍໜຶ່ງຊະ ເພາະວ່າລົມກ່ຽວກັບເລື່ອງນີ້ ເຮົາບໍ່ເນັ້ນກ່ຽວກັບສາລະຫຼາຍນະເຈົ້າທ່ານຜູ້ຊົມ. ແອດມິນກໍຮຽນຢູ່ສາທິດດົງໂດກນີ້ຕັ້ງແຕ່ນ້ອຍພຸ້ນເນາະ ສະນັ້ນກໍຖືວ່າເປັນຄົນພື້ນຖານ ຖືວ່າເປັນພົນລະເມືອງນະຄອນວຽງຈັນວ່າຊັ້ນຊະ. ເອົາເນາະ ນີ້ແຫຼະ ເພິ່ນວ່າຢາກໃຫ້ໄຟຮຸ່ງກວ່ານີ້ເນາະເຈົ້າ. ເບື້ອງນີ້ນີ້ເພິ່ນກໍເປີດ ເບື້ອງນັ້ນກໍຢາກມືດຊີ້ນະ ແຕ່ບາງບ່ອນ ຫຼາຍບ່ອນແມ່ນ ສ່ວນໃຫຍ່ບາງບ່ອນຫັ້ນນະເນາະ ກໍແມ່ນວ່າເພິ່ນບໍ່ເປີດອັນນີ້ນະ. ອັນນີ້ກໍທີ່ເວົ້າກໍຄືອາການນີ້ເຈົ້າທ່ານຜູ້ຊົມ ເມື່ອຍແດ່ເຈົ້າ ມາແຕ່ສົ່ງລູກຄ້າເນາະ ສົ່ງ FC ແດ່ ເພິ່ນກໍດີໃຈ. ແຕ່ເຮົາເຫັນແນ່ໆນີ້ ຖ້າແຈ້ງຂຶ້ນກວ່ານີ້ນີ້ ມັນຈະລົດຄວາມສ່ຽງໃນການເກີດອຸບັດຕິເຫດໄດ້ຫຼາຍເດ້. ມືດແບບສະຫຼົວໆນີ້ ເປີດໄຟຢູ່ບາງບ່ອນນີ້ກໍເປີດແບບສະຫຼົວໆຫັ້ນນະເຈົ້າ. ມັນກໍລັກສະນະແບບວ່າ ມັນກໍເບິ່ງບໍ່ຄັກບໍ່ຊັດເຈນຫັ້ນແຫຼະ. ແອດມິນຕ້ອງຂໍທາງເດີ ພວກລົດຈອກລົດຈັກບາງຄັນນີ້ເພິ່ນກໍ ໂອ້ຍເນາະ ເພິ່ນກໍແບບຢາກຟ້າວແດ່ຫັ້ນນະ ວ່າຈັ່ງໃດບໍ່ລະ. ນີ້ທ່ານຜູ້ຊົມເຫັນນຳກັນເນາະ. ໂອ້ ເຂດນີ້ໄຄແດ່ນີ້ນະ ແຈ້ງແດ່ນີ້ນະເຈົ້າ ນີ້ແຈ້ງແດ່ນີ້ນະ. ບາງບ່ອນຄັນໄຕ່ແບບສອງສົ້ນນີ້ນະເນາະ ຄັກແບບຊີ້ນະ. ໂອເຄ BRT ເພິ່ນໃສ່ໄຟຮຸ່ງຢູ່ປານນີ້ນະ ແບບນີ້ນີ້ກໍຖືວ່າເຫັນຊັດເຈນເນາະ. ເອົາຕົງໆຊະ ຄັນໄຟມັນຮຸ່ງແຈ້ງ ມັນສະຫວ່າງໄສວນີ້ ຄວາມສ່ຽງຕໍ່ການເກີດອຸບັດຕິເຫດໃນການເບິ່ງເຫັນນີ້ນະ ມັນກໍຫຼີກລ່ຽງໄດ້ຫຼາຍເດ້. ນີ້ ຈັ່ງຊີ້ນີ້ ໂອເຄ ແບບນີ້ນະ ຊົມເຊີຍນີ້ ສະຖານີຄືກັນນີ້ ເຮັດຮຸ່ງໂລດນີ້ ຄັກແບບນີ້ນະ. ສ່ວນວ່າຄູ່ກັ້ນທາງນະເຈົ້າ ຄືເຫັນນຳກັນນີ້ແຫຼະ ເພິ່ນກໍໃສ່ພຸ້ນນະ ນັບຕັ້ງແຕ່ແອດມິນມາຕັ້ງແຕ່ເລີ່ມຕົ້ນຕໍ່ໜ້າປະຕູໄຊເນາະ ຕໍ່ໜ້າປະຕູໄຊເຂົ້າມາຈົນມາຮອດພີ້ ເສັ້ນທາງທີ່ຈະມາຮອດໂຮງແຮມວານລາວິສຕາລາດຊະວົງນີ້ນະເຈົ້າ ກໍຖືວ່າເພິ່ນໃສ່ແລ້ວເບິດແລ້ວນີ້ນະ. ໂອ້ ຄັກຫຼາຍແບບນີ້ ຄັກຫຼາຍ ຄັກຫຼາຍ. ເອົ້າ ມືດບາດນີ້ເນາະເຈົ້າ ຢູ່ເຂດນີ້ກໍມືດນີ້ນະ. ສະນັ້ນກໍ ເອົ້າ ຝາກໆເດີເຈົ້າ ຢາກໃຫ້ຮຸ່ງແຈ້ງຫັ້ນນະ ນະຄອນຫຼວງວຽງຈັນເຮົາ ເມືອງເອກຂອງເມືອງລາວແທ້ໆລະນີ້. ຖະໜົນໄກສອນນີ້ເປັນຖະໜົນເອກຂອງນະຄອນຫຼວງວຽງຈັນອີກນີ້ນະ. ແຕ່ກໍຄືເວົ້າ ເຮົາກໍຜູ້ໃຊ້ທາງກໍຕ້ອງໄດ້ມີຄວາມລະມັດລະວັງ. ເສົາໄຟເບື້ອງນີ້ເພິ່ນມີຢູ່ໃດ໋ນີ້ ແຕ່ວ່າເພິ່ນບໍ່ໄດ້ເປີດເທື່ອເດີ. ວານດາວິສຕາ ໂອ້ ຕອນນີ້ເລິກເຕີບເລີຍເດ້. ທ່ານຜູ້ຊົມເອີຍ ກໍຊິຂໍໂຈະ ຫຼັງຈາກວິດນີ້ເນາະ ກໍຊິຂໍໂຈະໃນການບັນທຶກພາບນີ້ແຫຼະ. ແອດມິນກັບຮອດບ້ານຮອດເຮືອນແລ້ວກໍຊິອັບໂຫຼດໃຫ້ທ່ານຜູ້ຊົມໄດ້ເບິ່ງເນາະເຈົ້າ. ນີ້ໂຮງແຮມວານດາວິສຕາ. ຝັນດີເຈົ້າທ່ານຜູ້ຊົມ Good night ຝັນດີ. ຮັກທ່ານຜູ້ຊົມທຸກທ່ານເນາະ ຮັກທ່ານຜູ້ຊົມທຸກທ່ານ. ຝັນດີ.